ຈົ່ງເລີກເປັນຄົນເກັ່ງໃນສາຍຕາຄົນອື່ນ. ຫຼາຍຄົນບໍ່ໄດ້ເມື່ອຍເພາະວ່າບໍ່ເກັ່ງ, ແຕ່ເມື່ອຍເພາະວ່າພະຍາຍາມເກັ່ງໃຫ້ທຸກຄົນພໍໃຈ. ຄົນເກັ່ງໃນສາຍຕາຄົນອື່ນ ຄືຄົນທີ່ຝືນໃຈຕົວເອງຫຼາຍທີ່ສຸດ, ຮັບເອົາວຽກມາທັງໆທີ່ຮູ້ວ່າໂຕເອງບໍ່ໄຫວແລ້ວ. ຝືນຍິ້ມຢູ່ຂ້າງນອກ, ແຕ່ຂ້າງໃນຄືເມື່ອຍ ແລະ ບໍ່ກ້າປະຕິເສດ ເພາະວ່າຢ້ານຄົນອື່ນບໍ່ມັກເຮົາ. ຖ້າຈະເກັ່ງແບບນີ້ໄປ, ຮັບຮອງວ່າຊີວິດບໍ່ມີຄວາມສຸກ. ເຈົ້າບໍ່ໄດ້ຢາກເກັ່ງຂຶ້ນ, ແຕ່ບໍ່ຢາກໃຫ້ໃຜມາເວົ້າໃຫ້ເຈົ້າວ່າບໍ່ດີ. ລອງມາຖາມໃຈຕົວເອງເບິ່ງວ່າ ເຮົາຢາກເຮັດແທ້ ຫຼື ຢາກເຮັດເພາະຢ້ານຄວາມຄິດຂອງຄົນອື່ນ. ຖ້າວ່າເຫດຜົນແມ່ນຢ້ານ, ສະແດງວ່ານັ້ນມັນບໍ່ແມ່ນຄວາມສຳເລັດ, ແຕ່ມັນເປັນກົງຂັງທີ່ເຮົາເບິ່ງບໍ່ເຫັນ. ຍິ່ງເຈົ້າເອົາໃຈຄົນອື່ນຫຼາຍ, ເຈົ້າຍິ່ງຈະຫ່າງຈາກຕົວຕົນເຈົ້າຫຼາຍເທົ່ານັ້ນ. ທຸກເທື່ອທີ່ເຈົ້າເວົ້າວ່າ ບໍ່ເປັນຫຍັງ, ຂ້ອຍໄຫວ, ແຕ່ໃນໃຈເຈົ້າ ມັນເວົ້າວ່າເມື່ອຍແລ້ວ. ນັ້ນມັນກໍເປັນການສອນຕົວເອງວ່າ ຄວາມຮູ້ສຶກຂອງເຮົາມັນບໍ່ສຳຄັນ. ຄົນທີ່ເລີກເປັນຄົນເກັ່ງໃນສາຍຕາຄົນອື່ນໄດ້ ບໍ່ແມ່ນວ່າຄົນເຫັນແກ່ໂຕ, ແຕ່ເປັນຄົນທີ່ເຄົາລົບຕົນເອງ ແລະ ເລືອກເຮັດທຸກຢ່າງທີ່ມີຄວາມສຸກ.